ອ້ໂທ້ ແຂງແທ້. ໄດ້ແລ້ວ ກະຮອກມື້ວານນີ້ ໃຫຍ່ຢູ່ເດ້ ຜົນງານໃນຮຽງ. ໄດ້ໄກ່ປ່າ. ສະບາຍດີຕອນເຊົ້າ ຕື່ນຂຶ້ນມາ ເຮົາກະຊິດັກຍິງກະຮອກນົກເຮົາ ດັກຍິງສັດປ່າມື້ນີ້ນະ ເຮົາຍັງຢູ່ກົກໝາກໄຮຄືເກົ່າ ແຕ່ມື້ນີ້ຄືມື້ສຸດທ້າຍແລ້ວ ບ່າວພາຢູ່ປ່າ ແລະ ທີມງານເຮົາ ໂຕລີງ ໂຕລີງນະຫຼາຍອີ່ຫຼີ. ເຂົ້າມາຫວ່າງນີ້ປະມານແປດໂຕນີ້ແຫຼະ. ອັນນີ້ເພິ່ນດັກຍິງກະຮອກ ເພິ່ນໄດ້ນະສອງໂຕ ແຕ່ຍັງບໍ່ທັນໄປເກັບນະ ເພາະວ່າຕອນນີ້ສັດປ່າກຳລັງຊິເຂົ້າມາ ເຮົາກໍເລີຍບໍ່ເກັບ. ເອົາ ຈັ່ງໃດກໍຖ້າຕິດຕາມນຳກັນ ວ່າເຮົາຊິໝານຫຍັງແດ່ ແລ້ວກໍຕິດຕາມທີມງານເຮົາພ້ອມ ໄປ. ຕອນນີ້ເວລາ 9 ໂມງຈັບ ກະຮອກກະບໍ່ເຂົ້ານະ. ມື້ເຊົ້ານີ້ກະເຂົ້າຢູ່ປະມານເຈັດໂຕນີ້ແຫຼະ ແຕ່ລີງນະ ລີງມາ ກະຮອກກະເລີຍບໍ່ເຂົ້າເລີຍ ກະຮອກຢ້ານລີງ. ລີງມັນມາຫຼາຍໂຕອີ່ຫຼີ ມັນມາແຖວນີ້ ມັນກະເຂົ້າກິນໝາກໄຮຄືກັນ ແຕ່ອ້າຍໃໝ່ເພິ່ນຍິງແຕ່ກະຮອກສອງໂຕ ແຕ່ຍັງບໍ່ທັນໄປເກັບນະ ບໍ່ຮູ້ເຮົາຊິພໍ້ຫຼືບໍ່ນະ. ເອົາ ຈັ່ງໃດກະຕິດຕາມນຳກັນ ແຕ່ສັງເກດເບິ່ງມື້ນີ້ນະ ລົມນະ ສັງເກດເບິ່ງແຖວນັ້ນກະລົມ. ເສຍດາຍທີ່ສຸດກະຄືອ້າຍໃໝ່ເພິ່ນຍິງໄກ່ປ່າ ແຕ່ບໍ່ຖືກນະ ບໍ່ໜີໂລດ ໄກ່ປ່າປະມານສາມໂຕນີ້ແຫຼະ ບໍ່ພາງໄດ້ແຕ່ເບິ່ງ ຂອງຫຼິ້ນກະບໍ່ມີ ມີແຕ່ໄປເກັບນົກນຳອ້າຍໃໝ່ ອ້າຍໃໝ່ຍິງ ອ້າຍໃໝ່ໄດ້ກະນ້ອງເປັນຄົນເກັບນະ. ເອົາ ຖ້າຕິດຕາມອີກ ວ່າເຮົາຊິໄດ້ເພີ່ມຫຼືບໍ່ນະ. ໄດ້ນົກແລ້ວ ໄດ້ນົກກະໂດດ. ໄດ້ນົກກະໂດກ. ເອົາ ລຸ້ນຕໍ່ໄປ. ໄດ້ຍິນສຽງນົກເປົ່າມັນເຂົ້າມາ ແຕ່ມັນສະຫຼາດອີ່ຫຼີ. ອ້າຍໃໝ່ເພິ່ນຍິງແຕ່ນົກກະໂດກ. ໃສ່ມັນນັ້ນນະ. ເກັບເຄື່ອງເກັບຂອງຮຽບຮ້ອຍ ເຮົາກະຊິກັບຫາທີມງານ. ເຊົ້ານີ້ກະໄປລັດກະບໍ່ໝານ ເຮົາກະເລີຍລົງໄວ້ ຖ້າຍິງກະຮອກໝໍ ກະຮອກໝໍກະບໍ່ເຂົ້າ. ມື້ວານນີ້ກະແບບນີ້ແຫຼະ ຖ້າຍິງກະຮອກໝໍ ລົງຮອດທີມງານມື້ວານນີ້ກະ 11 ໂມງ. ເອົ້າ ເຮົາກະຊິເກັບກະຮອກກ່ອນ. ເຫັນຢູ່ບໍ່? ເຫັນແລ້ວນີ້ ຕາຍແລ້ວນີ້ ກະຮອກ. ນີ້ເຫັນບໍ່? ເຫັນຫາງເລີຍ ກະໂຕມັນແຫຼະນີ້ນະ ເປັນຫາງແລະກະໂຕມັນນັ້ນນີ້. ກະຮອກຍິງມື້ຄືນນີ້ ມັນເຂົ້ານີ້ນະທຸກຄົນ ເຂົ້ານີ້ກະຢູ່ນີ້. ບໍ່ໄດ້ບໍ່? ໄດ້ ເອົາກ່ອນ ເຈາະຫາງມັນດຶງອອກມາກ່ອນ. ດຶງຫາງອອກມາກ່ອນ. ຈັກໂຕເຂົ້ານີ້ນະ? ສອງ ສອງບໍ່? ດຶງຈັ່ງໃຫ້ມັນອອກ. ໂອ້. ໂອ້ໂທ້ ແຂງແທ້. ຕາຍໄປແລ້ວ. ໂອ້ ໃຫຍ່ນະ. ອີກໂຕໜຶ່ງ ໂຕໜຶ່ງກະເຂົ້ານີ້ບໍ່? ເລີຍ ກະຮອກມື້ວານນີ້ ຍັງໂຕໜຶ່ງ ເຫັນ. ໄດ້ແລ້ວ ກະຮອກມື້ວານນີ້ ໃຫຍ່ຢູ່ເດ້ ໂຕແມ່. ຍັງໂຕໜຶ່ງນະ ບ່ອນນັ້ນ. ມື້ຄືນນີ້ກະບ່ອນນັ້ນແຫຼະ ກະຮອກບາດເຈັບໄດ້. ກະຮອກກິນເຂົ້າໂກນ ໄດ້ແຕ່ໂຕດຽວນະ. ກະຮອກມື້ນັ້ນມີຢູ່ສອງໂຕ. ເຮົາກະຊິເກັບກະຮອກໃຫ້ໃໝ່ນີ້ ບໍ່ຮູ້ຊິພໍຫຼືບໍ່ນະ. ເຫັນເລືອດເລີຍ ເລືອດ ໄອ້ໄມ້ ນີ້ເຫັນເລືອດແລ້ວ ເຫັນເລືອດແລ້ວ ນີ້ ຍັງໂຕໜຶ່ງ. ໂຕຜູ້ ໃຫຍ່ເຕີບຢູ່ນະ. ເອົ້າ ຖ້າເບິ່ງອີກ ຍັງໂຕໜຶ່ງນະ. ຫາຍັງບໍ່ເຫັນໄດ້. ແມ່ນ ກະຮອກໄດ້ສາມແລ້ວເນາະ. ກະຮອກສາມ ນົກເປົາໜຶ່ງ ນົກກະໂດກໜຶ່ງ ແຕ່ຍັງໂຕໜຶ່ງບໍ່ເຫັນກະຮອກ.ຫາກໍເມື່ອຍຫາກະຮອກ ຫາຈັ່ງໃດກໍບໍ່ເຫັນ ເຫັນແຕ່ໂຕໜຶ່ງ ໂຕໜຶ່ງບໍ່ເຫັນ ໃບໄມ້ຫຼາຍກໍເລີຍຫາບໍ່ເຫັນນະ. ເຮົາກໍຊິກັບບ່ອນ ມື້ນີ້ຮູ້ສຶກອາກາດເຢັນນະ ຄືຊິລົມແຫຼະຕອນກັບ. ຈັ່ງໃດກໍຖ້າຕິດຕາມບ່ອນທີ່ພັກເລີຍ. ໄປ ອ້າຍໃໝ່ເພິ່ນກຳລັງຫາກະຮອກ ບ່າວຟາງກໍເມື່ອຍຫາແລ້ວ. ມື້ເຊົ້ານີ້ນະ ກະຮອກຫຼາຍກັບລີງ ອ້າຍໃໝ່ຍິງ ອ້າຍໃໝ່ບໍ່ໃຫ້ໄປເກັບນະ ກໍເລີຍບໍ່ໄປເກັບ. ບັດຊິລົງມາຈັ່ງເກັບ ລົງມາໄດ້ແຕ່ໂຕໜຶ່ງກະຮອກ ໂຕໜຶ່ງບໍ່ເຫັນຊ້ຳ. ບ່ອນ ຮຽບຮ້ອຍແລ້ວ. ເມື່ອຍ ເມື່ອຍ ເມື່ອຍ. ໝານຢູ່ບໍ່? ໂອ້ ໄດ້ໄກ່ປ່າ ໄດ້ໄກ່ປ່າຕົວໃຫຍ່ເລີຍນີ້. ໃຜໄດ້ ອ້າຍເດືອນ? ເຮົານີ້ຖືກປີກ ນີ້ ອ້າຍຮຽງ ຫຼືວ່າອ້າຍເດືອນໄດ້? ໃຜໄດ້? ຜົນງານອ້າຍຮຽງ ໄດ້ໄກ່ປ່າ ມັນມາລ້ຽງ ລ້ຽງແນວໃດນີ້ ປີກຈົນຫັກ. ໂອ້ ໃຫຍ່ເຕີບຢູ່ເດ້ນີ້. ຖືກນີ້ ຖືກປີກ ໝົດນີ້ກໍເບິດເລີຍ. ເບິ່ງແມ່ພັງ ຫາກະເຫັນ ລູກປືນເຫັດນີ້ ຂ້າງນີ້ນີ້ ເຫັນບໍ່ນີ້? ເອີ ເຫັນຢູ່. ໝານຢູ່ບໍ່ອ້າຍເດືອນ? ໝານຢູ່ ໄດ້ປາກົດ. ລີດາໄດ້ຫຍັງ? ໄດ້ປາກົດ ໄດ້ປາກົດ. ຂ້ອຍໄດ້ໝາກນາວຂ້ອຍ. ເຈົ້າ ພໍດີນາຍພານໝາກນາວ. ສະບາຍດີພີ່ນ້ອງ ນີ້ນາຍພານກົບເຫັນບໍ່? ມາ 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 ກິນເຂົ້ານຳກັນ. ສອງສ່ຽວນັ້ນບໍ່ກິນບໍ່? ມາເດີພີ່ນ້ອງ ກິນເຂົ້ານຳກັນ. ນ້ຳປາ ກ້ອຍປາ ປາຫຍັງນ້ອງຫຼານ? ປາກົດ ປາກົດ ປາກົດ. ຄັກເນາະ ເຫັນແລ້ວເນາະ. ຄັນເດີນບໍ່ຈັດຜ່ານເນາະ ກິນແລ້ວແຕ່ 9 ໂມງ ກິນ 12 ໂມງ. ໜັງທອງ. ຍັງມັນກະເພາະ ເພາະລຳໄສ້ອ່ອນມັນ. ໂອ້ຍ ປານີ້ກະ ບໍ່ກິນວ່າໄປກ້າງ ບໍ່ ມັນລະເບີດ. ອັນນີ້ບໍ່ໄດ້ຜູ້ຈັບເລີຍເນາະ ເບິ່ງ ເອົາແມ່ເພຍດ້ວຍນະ. ມີເພຍພ້ອມ. ຄັກຄືດຽວເລີຍ ຄັນບໍ່ເຄັມນີ້ເບິດອັນນີ້. ໂອ້ຍ ຢ້ານໝົດແລ້ວ ຈະເຄັມ ເຄັມກໍຈ້ຳເອົາ ຄຸຍບໍ່ໄດ້. ເຮັດກ້ອນໂພດແທ້ໆ. ເຮັດກ້ອນປາແລ້ວເຮັດເທົ້າໂພດ. ໂອ້ ມັນບວມໄຂ່. ອາຊີບກຳລັງ ພັນນະເຈາະນະ. ບໍ່ປ່ຽນ ຍັງໄດ້ປາຍ ມັນມາແຕ່ເຊົ້ານີ້. ອອກມາກະ ຕອນເຊົ້າກໍມັນເຂົ້າ ກໍອອກມາ ຕອນທ່ຽງມັນເຂົ້າ. ໃຊ່ວ່າມັນເຂົ້າອັນ 8 9 ໂມງ 8 9 ໂມງເຂົ້າ 8 9 ໂມງກໍມັນເຂົ້າ ຄັນວ່າມັນຢູ່ໄກ ຄັນຢູ່ຈຸດນັ້ນມັນອົດນີ້ ອົດບໍ່ໄດ້. ຫາຈັ່ງໃດກໍບໍ່ເຂົ້າ. ຂ້ອຍຢາກໄປນຳເຈົ້າວານນີ້ ແຕ່ວ່າຂ້ອຍບໍ່ຮູ້ກົກມັນ. ກິນເຂົ້າກະອີ່ມຮຽບຮ້ອຍແລ້ວ ເຮົາກະຊິເກັບເຄື່ອງເກັບຂອງເດີນທາງເມືອບ້ານ. ເຮົານອນສາມຄືນກັບສີ່ມື້ນະ ເພາະວ່າມື້ນີ້ມື້ເດີນທາງກັບບ້ານ. ຂອງຝາກກະຫຼາຍຢູ່ນະ ໄກ່ປ່າ ເບິ່ງ ເບິ່ງບ່ອນນີ້ອີກ. ເຫັນເຂົາຕອນນັ້ນນະ ຕອນ 5 6 ໂມງ 5 ໂມງ ຕອນ ອໍ 5 ໂມງ ຢ້ານມັນຕຶບນະ ບໍ່ຈັກ ເຂົາເຈົ້າບໍ່ເຫັນ. ຕ່ມັນເຂົ້າຢູ່ມັນ ມີກະຮອກ ກະຮອກນົກ ບາງ ຍັງທັນເຫັນມັນ ມື້ນີ້ບາງສອງໂຕ ເຫັນອົມບໍ່ ນ້ອຍກັນຂານີ້ ມັນແຂງ ນີ້ກະບາງ ມັນກະກິນໄຮ່ ນົກ ກະຮອກອີກ ປາ ໜໍ່ໄມ້ ຂອງຝາກ ຄົນທາງບ້ານກະຫຼາຍຢູ່ເດ້ ນີ້ ເຂົ້າພ້ອມ ອອກພ້ອມກັນ ກະຮອກມັນນ້ອຍເຂົ້າມາ ຂອງນ້ອຍເຂົ້າມາ ໂຕເງິນອອກ ແນວໃດ ກັບບໍ່? ກັບ ຕອນແລກມັນກັບ ຕອນແລກກະໄດ້ກັບ ເງິນເຂົ້າມາບໍ່ໄດ້ຍິງເນາະ ໂດຍ ມັນການບໍ່ໄດ້ ເສຍດາຍໝາກໄຮໃຫຍ່ເນາະ ມື້ນັ້ນໃຫຍ່ ໝາກໄຮໃຫຍ່ ແຕ່ວ່າເນື້ອບໍ່ແກ່ນ ເນື້ອແກ່ນຄືເຮົານອນຈຸດອັນນັ້ນ ຖ້າໝາກໄຮມີແມ່ນນະ ໂດຍ ແຮງບໍ່ເບົາເລີຍຫັ້ນ ໂດຍ ຢູ່ນີ້ນີ້ບໍ່ແກ່ນຊ້ຳ ຢູ່ນີ້ເນື້ອບໍ່ຫຼາຍຊ້ຳ ໝາກໄຮນີ້ປະມານ 4-5 ມື້ກະເບິດເນາະ ໂອ້ ອີກ 2-3 ວັນກະເບິດ ມັນຫຼົ່ນຄັກລະ ຫຼົ່ນ ຝົນຕົກ ໄດ້ກິນອຶ່ງແລ້ວມື້ອື່ນ ເກັບເຄື່ອງເກັບຂອງຮຽບຮ້ອຍແລ້ວບັດນີ້ ເຄື່ອງກະຫຼາຍຢູ່ເດ້ ນອນບ້ານກ່ອນລະວ່າ ເຂົາເຈີກັນເລີຍ ຖ້າແຕ່ອ້າຍໃໝ່ ອ້າຍໃໝ່ຍັງເກັບເຄື່ອງບໍ່ແລ້ວຊ້ຳ ນອນແລ້ວເນາະ ບໍ່ມີຫຍັງກິນກະມີອາຫານເຮົາໄດ້ຫຍັງ ເບິ່ງອາກາດກະເຢັນຢູ່ເດ້ ມັນຈະຄືຝົນຕົກ ໂອ້ຍ ຜ້າພັນໄມ້ ມັນມີອັນແຕກ ຜ້າພັນນີ້ກະໄດ້ຫຼາຍຢ່າງຢູ່ນ້ອງດາ ນ້ອງດາກະ ເອົ້າ ຕອນນີ້ກະຮອດເຮືອນຮຽບຮ້ອຍແລ້ວ. ການເດີນທາງຂອງເຮົາກະຄືວ່າປອດໄພແລ້ວພໍ່ແມ່ພີ່ນ້ອງ. ອ້າຍໃໝ່ ລຸງສາມຄົນພາກັນກັບບ້ານ. ເອົ້າ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ. ກ່ອນອື່ນກະຕ້ອງຂອບໃຈພໍ່ແມ່ພີ່ນ້ອງຕິດຕາມ ແລະ ໃຫ້ກຳລັງໃຈ. ຄລິບໜ້າພົບກັນໃໝ່. ບາຍບາຍ.